ການທີ່ເຂົາຍ່າງອອກໄປ ມັນບໍ່ໄດ້ບອກວ່າເຈົ້າບໍ່ດີພໍ, ມັນແຄ່ບອກວ່າເຂົາບໍ່ແມ່ນຄົນທີ່ເຫັນຄຸນຄ່າຂອງເຈົ້າ. ຄົນບາງຄົນເຂົາບໍ່ໄດ້ເຂົ້າມາເພື່ອຢູ່ກັບເຮົາ, ເຂົາເຂົ້າມາສອນເຮົາໃຫ້ເຮົາຮັກຕົວເອງ. ເຈົ້າເຈັບມື້ນີ້ບໍ່ແມ່ນເພາະເຈົ້າຮັກຜິດຄົນ, ແຕ່ເພາະເຈົ້າຍອມລົດຄຸນຄ່າຂອງຕົວເອງເກີນໄປ. ແລະ ນີ້ຄືຈຸດຊີວິດທີ່ກຳລັງຖາມເຈົ້າວ່າ ຈະໃຫ້ການຈາກລາຂອງເຂົາທຳລາຍເຮົາ ຫຼືວ່າຈະໃຫ້ການຈາກລາຂອງເຂົາເປັນຈຸດເລີ່ມຕົ້ນໃຫ້ເຮົາຮັກຕົວເອງຫຼາຍກວ່າເກົ່າ. ຄົນທີ່ແມ່ນບໍ່ແລ່ນໜີ, ຄົນທີ່ຮັກຈິງ ເຂົາຈະບໍ່ເຮັດໃຫ້ເຈົ້າຕ້ອງຂໍຄວາມຮັກ. ເຈົ້າບໍ່ໄດ້ເສຍຄວາມຮັກ ຫຼື ເສຍເຂົາໄປ, ແຕ່ວ່າເຈົ້າກຳລັງໄດ້ຕົວເອງກັບຄືນມາ. ພ້ອມບໍ່ທີ່ຈະຮັກຕົວເອງແບບທີ່ເຈົ້າຄູ່ຄວນມາຕັ້ງແຕ່ດົນແລ້ວ? ຫວັງວ່າແນວຄິດນີ້ຈະຊ່ວຍເພື່ອນໆ ແລ້ວກໍຄົນທີ່ເຈົ້າຮັກໄດ້. ແລະ ກ່ອນທີ່ເຈົ້າຈະຮັກໃຜຕໍ່ໄປ, ເຈົ້າຈະໄດ້ຄິດ ແລະ ຄິດດີແລ້ວ.